ແກ້ບົດຝຶກຫັດວິຊາແສງເລຂາ ຂໍ້ທີ 9. ຄຳຖາມ, ຈຸດຮຸ່ງໜຶ່ງວາງຢູ່ແກນຕົ້ນຂອງແວ່ນກົມ ແລະ ຢູ່ຫ່າງຈາກຈຸດສຸມ 16 ຊັງຕີແມັດ. ຮູບຂອງມັນຢູ່ຫ່າງຈາກຈຸດສຸມ 100 ຊັງຕີແມັດ. ຈົ່ງກຳນົດໄລຍະສຸມຂອງແວ່ນກົມ. ບົດແກ້ ຮູ້ວ່າ S ເທົ່າກັບ 16 ບວກ F, S ຂີດເທົ່າກັບ 100 ບວກ F. ຊອກຫາ F ກໍຄືໄລຍະສຸມຂອງແວ່ນກົມ. ຈັບສູດ 1 ສ່ວນໃຫ້ F ເທົ່າກັບ 1 ສ່ວນໃຫ້ S ບວກ 1 ສ່ວນໃຫ້ S ຂີດ ຈະໄດ້ F ເທົ່າກັບ S ຄູນ S ຂີດ ສ່ວນໃຫ້ S ຂີດບວກ S ແລ້ວເຮົາຈະແທນຄ່າເຂົ້າຕາມສູດເນາະ ແລະ ຄິດໄລ່ອອກມາ ກໍຄືຈະໄດ້ F ເທົ່າກັບ 40 ຊັງຕີແມັດ.